ໂທ້ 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 ສຸດຍອດເລີຍ. ໂອ້ ອັນນີ້ຜູ້ໃດເອົາມາແຕ່ໃສ? ເນີຍເຂົາຫຼົ່ນເອງ. ຄື ໂອ້ ເພິ່ນຟັກຢາພື້ນເມືອງນີ້ ຢາພື້ນເມືອງ ຢາຮາກດຽວ ກຽມໄວ້ໃຫ້ທາງສາວລີ ພີ່ນ້ອງເອີຍເນາະ. ກຽມໄວ້ຕົ້ມໃຫ້ສາວລີແກ້ກຳ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະພາທຸກຄົນມາເບິ່ງ. ມື້ນີ້ສາວຕິກເນາະມາ ແລ້ວກໍບອກ ເອົ້າ ອີຫຍັງ ສາວຕິກກໍມາແລ້ວ. ມາລຸ້ນເບິ່ງວ່າບຸນຫຼອດຊິມາບໍ່ ເພາະມື້ຄືນຈອມໃຈຂຶ້ນມາເອົາຂອງກິນ. ໂອ້ ໂທ້ ສະບາຍດີສາວຕິກ. ມາຮອດມື້ໃດ? ມື້ຄືນນີ້. ໂອ້ ໂທ້ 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 ສຸດຍອດເລີຍ. ໂອ້ ອັນນີ້ຜູ້ໃດເອົາມາແຕ່ໃສ? ເນີຍເຂົາຫຼົ່ນເອງ. ພີ່ນ້ອງເອີຍເນາະ ອັນນີ້ຄື ໂອ້ ເພິ່ນຟັກຢາພື້ນເມືອງນີ້ ຢາພື້ນເມືອງ ຢາຮາກດຽວ ກຽມໄວ້ໃຫ້ທາງສາວລີ ພີ່ນ້ອງເອີຍເນາະ. ກຽມໄວ້ຕົ້ມໃຫ້ສາວລີແກ້ກຳ. ນີ້ແລ້ວໝົດລະ ຜູ້ເຈົ້າຊິເປົ່າ ເປົ່າອ້ຽວແນ່. ຕາກແຫ້ງກ່ອນ. ແນ່ ລຸກຂຶ້ນໄປຕາກສັງກະສີເພິ່ນເອົາ. ຕາກເທິງ ຊິຕາກໄວ້ໃຫ້. ເອົາຄືອ້າຍລະກະເອົາເງິນ. ຈຸດ. ໂດຍ ໂດຍ ໂດຍ. ນີ້ ໂອ້ ຫາເງິນຫາຄຳ ສາວລີກັບອັນນີ້ກະກວດພີ້ແລ້ວ. ນີ້ ກວດ ເຮົາກວດເຮືອນລະພີ່ນ້ອງເອີຍ. ສາວລີກວດເຮືອນພີ້ແລ້ວ ນ້ຳຫຍັງພີ້ລະພີ່ນ້ອງເອີຍ. ພຸ້ນ ສາວຕິກຢູ່ພີ້ເນາະ. ເມື່ອກີ້ກະໄດ້ຖ່າຍຄລິບລົງທາງເຟສບຸກແດ່. ໂອ້ ງາມແລ້ວເດ້ນີ້ ເລີ່ມງາມແລ້ວ. ບຸນຫຼອດບໍ່ມານະນ້ອງ? ຢູ່ນຳແມ່. ຕື່ມຫາ ຕື່ມອາທິດໜ້າລະພາກັນມາເໝິດເດີ ເພາະອັນເອື້ອຍຊິເກີດລູກແລ້ວເດີ. ມາເບິ່ງກັນເນາະ ເບິ່ງນຳກັນ. ອັນນີ້ເຮົາຍົກໄປໄວ້ພຸ້ນບໍ່? ຍົກໄປໄວ້ພຸ້ນບໍ່ເນາະ? ເນາະ ມັນບໍ່ງາມເນາະ ມັນບໍ່ມີຄູ່ມັນ. ສາວລີ ນີ້ ສາວລີເພິ່ນກະກວດອະນາໄມຢູ່ພີ້. ນີ້ເດ້ພີ່ນ້ອງ ນີ້ ກວດອະນາໄມໝົດແລ້ວເດ້. ເພິ່ນກຽມເພິ່ນໂຮແລ້ວເດ້ ສາວ ນີ້ ສາວຕິກກະດີເດ້ ລາວກະຢູ່ບ້ານກະມີ ຢູ່ປ່າກະມີ ເຮືອນກະໄດ້. ໂອ້ໂທ້ ໂອ້ຍເນາະ. ໃນທາງນີ້ແລ້ວ. ແລ້ວສາວລີກໍອະນາໄມສຳເລັດພີ່ນ້ອງເອີຍເນາະ. ນີ້ສາວຕິກ ໂອ້ ແມ່ເຖົ້າແພດເພິ່ນຕື່ນລະພີ່ນ້ອງເອີຍ ຕື່ນແລ້ວແມ່ເຖົ້າແພດເຮົາ. ພໍ່ຄິງເຮົາຢູ່ພີ້. ໂອ້ໂທ້ ຈະໄດ້ເອົາເງິນໃຫ້ເຂົາເຈົ້າລະ ພໍເອົາຢາມາສົ່ງບ່າວບຸນນຳ. ນີ້ ນັ້ນ ພໍ່ຄິງເຮົາ. ສາວລີ ລາວໜຶ້ງເຂົ້າແລ້ວເນີ ໜຶ້ງເຂົ້າແລ້ວ. ນີ້ ສາວຕິກກໍສະອາດສະອ້າງລະ. ສາວຕິກກໍສະອາດແລ້ວ ສາວລີກໍສະອາດແລ້ວ. ນີ້ ຮຽບຮ້ອຍພີ່ນ້ອງເອີຍ. ອັນນີ້ເຂົາເຈົ້າຕື່ນຕົວເອງເດ້ນີ້ ນີ້ ສະອາດສະອ້າງໝົດລະ. ຜູ້ໃດໄປຫັ້ນ? ໄປຫຍັງຫັ້ນນະ? ໄປຫຍັງຫັ້ນນະ? ອ້າວ ກົກອັນນີ້ຄືມີມອດ? ມີມອດອ້າຍ. ບໍ່ ດຽວປ້ອມເດ້ ບໍ່ໜຶ່ງຊິຫັກສ່ຳໃດເນາະ. ນີ້ພີ່ນ້ອງ ເປັນມອດ ກໍໄມ້ດິບແທ້ໆ ກໍຍັງເປັນມອດພີ່ນ້ອງເອີຍ. ເຈາະໝົດລະ ໂອ້ ບໍ່ໄດ້ນີ້ ນີ້ ນີ້ປ້ອມ ໂອ້ ແນວນີ້ເນາະ ຫັກລົງເລີຍເນາະ. ມັນມີແມງງອດ. ອັກທັບປູດ ອັກທັບປູດ ອັກທັບປູດ. ບໍ່ແມ່ນ ເປັນໜ້າພີ້ ເປັນໜ້າ ເນາະ ໄປທາງລຸ່ມເນາະ. ໄປທາງລຸ່ມ ບໍ່ໄດ້ປ້ຳ ນີ້ຕັ້ງໄວ້ເໝິດ. ບໍ່ກິນໝາກໂມໝົດກ່ອນເນາະ ຈຶ່ງຈະປ້ຳເນາະ. ໂອ້ ພີ່ນ້ອງ ໄດ້ປ້ອມອອກແທ້ພີ່ນ້ອງເອີຍ ມັນເປັນມອດແຫຼະພີ່ນ້ອງເອີຍ. ນີ້ ເປັນມອດໝົດ ຂະໜາດວ່າບໍ່ຕາຍນີ້ ເຫັນບໍ່ພີ່ນ້ອງເອີຍ ບໍ່ຕາຍແທ້ກໍຍັງວ່າມີມອດນີ້. ໂອ້ ໄມ້ນີ້ລະເປັນອັນນີ້ແມ່ ໂອ້ຍ ເປັນມອດໝົດ. ນີ້ ດີແຕ່ມັນກັດທາງນີ້ ເສຍແລ້ວເລີຍມາປ້ອມແລ້ວນີ້. ໂອ້ ຜູ້ໃດ ໄອ້ຄູນ ເຮົາເຮັດຊະແລ້ວ ໄອ້ຄູນ ປ້ອມໂຕນີ້ລົງບໍ່ເຮີ ຄວັນມີບໍ່? ນີ້ ແບບໄອ້ຄູນປ້ອມຢູ່ຫ້ວຍມຽງນະ ແບບນີ້ນະເນາະ ໃຫຍ່ນະເນາະ. ປ້ອມໄດ້ບໍ່ເຮີ ຄັນມີຄວັນນະ ໄດ້ບໍ່? ໄດ້ ອ້າຍ. ປ້ອມນະ ມັນເປັນມອດ ແລ້ວຢ້ານມັນລົ້ມເນາະ. ມັນລົ້ມ ນີ້ ດີບໍ່ດີຢູ່ໃນໂກນມັນອັນນີ້ ເຫັນບໍ່ນະ? ໂກນນະ. ແທ້ກວ່ານີ້ນະ. ໂອ້ ຕ້ອງໄດ້ເອົາລົງພີ່ນ້ອງ ຄັນບໍ່ໄດ້ເອົາລົງນີ້ບໍ່ໄດ້ແມ. ໂອ້ ທາງໃນນີ້ດົກແທ້ ທາງໃນນີ້ນະເນາະ. ເປັນດົກແລ້ວ. ແມ່ພີ່ນ້ອງເອີຍ ໄມ້ບັກໃຫຍ່ ຢ້ານມັນທັບເຮືອນດອກພີ່ນ້ອງ ຕ້ອງໄດ້ປ້ອມລົງ. ດີແຕ່ມີງາລົງທາງໃຕ້ຫຼາຍພີ່ນ້ອງເອີຍ. ສະເໜີເຢີ ຢາກ ລົງມາຕິ. ກິນໝາກໂມມັນໝົດກ່ອນເນາະ. ກິນ ເກັບໄປໄວ້ບົນເນີຫັ້ນກໍໄດ້. ນີ້ ໂອ້ ສາວລີລາວສະຫຼາດເດ້ພີ່ນ້ອງເອີຍ ລາວບໍ່ຈຳເປັນຕ້ອງກິນໃຫ້ມັນໝົດ ບໍ່ຕ້ອງຖ້າເວລາມັນໝົດ ເອົາມ້ຽນ ເອົາມ້ຽນແລ້ວກໍປ້ອມລົງເລີຍ ຢ້ານເນາະ. ຢ້ານ ຢ້ານເລີຍອ້າຍ. ປ້ອມແລ້ວປ້ອມ. ມັນມີງອດ. ແມ່ນລະ ເປັນມອດພີ່ນ້ອງເອີຍ. ຢ້ານແທ້ເອົາເນາະແມ ເປັນມອດໝົດນະ. ໃຫ້ພີ່ນ້ອງໄດ້ເບິ່ງ ສັງເກດນຳກັນ. ນີ້ ດີແຕ່ມັນໂກ່ງລົງທາງລຸ່ມພີ່ນ້ອງເອີຍ ປ້ອມແນວໃດກໍລົງທາງລຸ່ມແຫຼະ. ຈຳເປັນຕ້ອງໄດ້ເອົາລົງ ບໍ່ເອົາລົງກໍບໍ່ໄດ້. ບໍ່ແບກອັນນີ້ຂຶ້ນໄປແລ້ວບອກໄອ້ນົກຕິດນ້ຳຫັ້ນເດ້ ລາວ ແຖວ ເບິ່ງ ເບິ່ງ ຈັກໜ້ອຍລະຂຶ້ນໄປເອົາເງິນນຳກັນເລີຍ ແບກລະໄປຕິດນ້ຳພ້ອມເນາະ. ບັດນີ້ຟັກມາແນວນີ້ນ້ອງ ຟັກແນວນີ້ແຫຼະ ຟັກແນວນີ້ລະຕາກມັນແຫ້ງໝົດເລີຍ ເອົາຜ້າບັດໄປຕາກພຸ້ນ ມານີ້ເຈັບ ມັນເຈັບຫຼັງລະໄດ້ໜ້ອຍ. ຄັນຟັກໝຸ່ນໜ້ອຍລະມັນເຈັບ ເປກໍບໍ່ເຈັບຫຼັງເດ້. ເປັນແນວນັ້ນ. ສ່ຳນີ້ກໍຢ່າອ້າຍ ສ່ຳນີ້ກໍຢ່າ. ມື້ໜ້າກໍຊິໄປເອົາອີກ ເນາະ. ເຢຟັກແຕ່ພຸ້ນມາ ໂອ້ ຫຼາຍແມ່ນບໍ່ພຸ້ນນະ? ປາໂທ ອ້າຍ ມັນເກີດບັກຫຼາຍໆ. ນີ້ ດີແລ້ວຊັ້ນນະ ດີແລ້ວ. ໃຫ້ເຂົາເຈົ້າຫາເອງມາເອງແນວນີ້ແຫຼະ. ອັນພາເຂົ້ານີ້ຕ່ຳເອີຍ. ບໍ່ ອ້າຍມີຂວັນຢູ່ເທິງນະ ດຽວຈະເອົາຂວັນມາໃຫ້. ມື້ອື່ນກ່ອນ ມື້ນີ້ວັນສິນ. ວັນສິນ. ມື້ນີ້ວັນສິນ ບໍ່ປ້ອມເທື່ອ ມື້ອື່ນກ່ອນ. ມື້ອື່ນ. ອ້າຍ ອ້າຍ ຮັກກະຢ່າລະນ້ອງ ບັດນັ້ນ ພໍຈຳເປັນໄດ້ຢ້ານມັນທັບເຮືອນເຮົາ. ເນາະ. ໂອ້ ແມ່ໂປ້ມາແລ້ວ. ແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.